ເປັນແນວໃດ ກິນຢົງກິນຢາ? ກະຍັງຄືເກົ່າ. ບໍ່ມີຄວາມຮູ້ສຶກດີຂຶ້ນເລີຍ? ບໍ່ ຍັງເມື່ອຍຄືເກົ່າ ແລ້ວກະຍັງເປັນ. ເຮັດອີ່ຫຍັງນໍ? ໂອ້ ເອົາຟືນໃສ່ກະສອບ. ໂອ້ ເອົາຟືນໃສ່ກະສອບໄວ້ເນາະ ຢ້ານຟືນປຽກເນາະພີ່ນ້ອງ. ໂດຍ ຟືນນີ້ເກັບໄດ້ຈັກປີແລ້ວ? ແຕ່ປີກາຍນີ້. ແຕ່ປີກາຍນີ້ ເປັນຟືນໄມ້ເປັນບໍ່? ໄມ້ເປັນ ແຕ່ວ່ານີ້ມັນແຫ້ງແລ້ວ. ສະບາຍດີພໍ່ແມ່ພີ່ນ້ອງຝັ່ງລາວ ແລະ ສະຫວັດດີພໍ່ແມ່ພີ່ນ້ອງຝັ່ງໄທ ແລະກະຕ່າງປະເທດນຳເດີ. ສຳລັບຄລິບນີ້ ບ່າວພອນກະໄດ້ມາຫາທາງຄອບຄົວພໍ່ລຸງຫ້າ ແມ່ລຸງຫ້າເນາະພີ່ນ້ອງ. ກະຄືໄດ້ເຂົ້າມາຊ່ວງແລງໆເນາະ ຕອນນີ້ກະເປັນເວລາ 5 ໂມງກວ່າໆເນາະພີ່ນ້ອງ. ບັນຍາກາດກະກາງເວັນກະຮ້ອນໆເນາະ ເຊິ່ງທາງບ່າວພອນເຂົ້າມາກະເຫັນທາງຄອບຄົວເພິ່ນກະນີ້ແຫຼະເນາະພີ່ນ້ອງ ເຮັດວຽກເຮັດງານ ຕັດຟືນເພື່ອຈະໄປໃສ່ເຕົາໂຕນັ້ນຕໍ່ເນາະ ເພາະວ່າເຕົາໜ່ວຍໜຶ່ງນະເພິ່ນຈູດແລ້ວຕອນນີ້ຫັ້ນນະ ເຕົາທີສອງນີ້ເພິ່ນກຳລັງຈະຫາຟືນມາໃສ່ເນາະ ກະໜ້າຈະເຕັມແລ້ວລະເນາະພີ່ນ້ອງ. ຊິເອົາໄປເຕົາຊັ້ນບໍ່? ໂດຍ. ໂອ້ ເຕັມແລ້ວບໍ່ເຕົາໂຕນີ້? ຊິເຕັມແລ້ວ. ຊິເຕັມແລ້ວ. ໂດຍ. ເບິ່ງໄມ້ນະ ມັນໄດ້ຢູ່ບໍ່ ຈັກຕົວຊ່ວງກາບຊ່ວງມອກມັນນີ້ ເວລາເຮັດ ໄດ້ຢູ່. ໂດຍ. ແຕ່ແກ່ນມັນກະໄດ້ເນາະ. ໂດຍ ໂດຍ. ກະຄືໄມ້ບໍ່ແຂງນີ້ກະ ທັງເປືອກມັນນີ້ກະໄດ້. ໄມ້ບໍ່ແຂງນີ້ກະ ມັນກະຊິບໍ່ໄດ້ກິໂລຫຼາຍ. ໂດຍ. ກະຄືວ່າແລ້ວເຈົ້າກະບໍ່ມີຜົນດອກເນາະ ເພາະວ່າເຈົ້າຂາຍເປັນກະສອບເດ້. ໂດຍ. ເຈົ້າພຸ້ນແຫຼະມີຜົນ ພວກທີ່ຮັບຊື້ຕໍ່ນະພີ່ນ້ອງ ເພາະວ່າເພິ່ນໄປຂາຍເປັນກິໂລ ໂລເທົ່າໃດກໍອ້າຍ? 1800. 1800 ກີບເນາະພີ່ນ້ອງ. ກະຄືເພິ່ນຊື້ສອບເບົາໆ ຫຼືວ່າໄມ້ເບົາໆນີ້ ເພິ່ນກະອາດຈະຫຼຸບແດ່ເນາະ. ໂດຍ. ເພາະວ່າເພິ່ນຢາກໄດ້ໄມ້ໜັກໆເດ້. ແຕ່ເບິດແລ້ວບໍ່ໄມ້ທີ່ເຈົ້າບັກລົງມື້ນັ້ນ? ອັນນັ້ນປາຍມັນນີ້ ຍັງຢູ່ແລ້ວເນາະ. ຍັງ. ນີ້ ເປັນໃດ ກິນເຂົ້າກິນນ້ຳແລ້ວບໍ່? ກິນແລ້ວ. ໄດ້ຫຍັງກິນ? ກິນໜໍ່ໄມ້. ກິນໜໍ່ໄມ້. ໂດຍ. ຊິແບກໄປເຕົາແລ້ວ. ແບກໄປເຕົາແລ້ວ. ໂດຍ ໂດຍ. ໄປ ບ່າວພອນກະຊິໄປເບິ່ງກ່ອນວ່າໃກ້ຊິເຕັມຫຼືບໍ່ເນາະ. ຈູດມື້ໃດນະ? ຈູດກະຫາກະຈູດມື້ກີ້ນີ້. ເຮົາກະຈູດໝ່ອງໃດນີ້? ໂດຍ. ໄມ້ມັນດິບກະມັນຕິດຍາກ. ເຕັມແລ້ວບາດນີ້ເນາະ. ໂດຍ. ເວລາເຮົາປິດນີ້ ເຮົາເອົາຂີ້ຕົມໂອບຫຼືບໍ່ ຫຼືວ່າມີໃບຕອງຮອງອີກຄັ້ງ? ອັນນັ້ນຂີ້ຕົມ. ຂີ້ຕົມໂອບເລີຍ? ໂດຍ ໂດຍ. ແລ້ວຂີ້ຕົມບໍ່ລິດລອດເຂົ້າໄປໃນຊ່ອງວ່າງບໍ່? ກ້ອນດິນນີ້ແຫຼະ. ກະຢ່າມັນບໍ່? ກ້ອນດິນນີ້ໃສ່ບົນປອງ. ອໍ ບໍ່ໜ້າລະເຕົາເຈົ້າຈັ່ງໜາໄປເລື້ອຍໆ ເລື້ອຍໆເນາະ. ໂດຍ. ບໍ່ວ່າເພິ່ນ ກະອັນນັ້ນກະຄອຍໝົດເຮັດໃຫ້. ແມ່ນບໍ່? ໂດຍ. ອໍ. ແຖວບ້ານກໍ ຕອນແລກໆນີ້ເພິ່ນເອົາໃບຕອງກຸງມາແບບ ໂດຍ ໂປະອັນນັ້ນ ໃສ່ອັນນັ້ນບໍ່ ບໍ່ໃຫ້ດິນໂຍດເຂົ້າໄປ. ໂດຍ ໂດຍ ມັນມີເຟືອງກໍໄດ້ ມີເຟືອງ ເປັນຫຍັງ ແລ້ວແຕ່ຜູ້ຢາກໃສ່ດອກນະ. ເຕັມແລ້ວບັດນີ້ເນາະ. ໂດຍ. ແລ້ວກໍຫຼັງຈາກນັ້ນກໍຊິປິດແລ້ວບໍ່ບັດນີ້? ຊິປິດແລ້ວ. ສະບາຍດີນ້ອງ. ບໍ່ໄດ້ຈື່ຊື່ເພິ່ນ. ຊຸຍ. ນ້ອງຊຸຍບໍ່ໂຕນີ້ນະ? ໂດຍ. ຜູ້ນີ້ນະນ້ອງຊຸຍເນາະ. ຜູ້ນັ້ນເດ້? ເພັດມອນ. ຮະ? ເພັດສະໝອນ. ເພັດສະໝອນ. ໂດຍ. ນ້ອງອາຊຸຍ ນ້ອງເພັດສະໝອນ. ກະ ຄັນວ່າອັນນັ້ນກະໄກສອນນັ້ນນະ. ອໍ ມີສອງຊື່. ໂດຍ. ເພັດສະໝອນ ໄກສອນ. ປ້າ 5 ໂມງຍັງແດດຢູ່ພີ່ນ້ອງເອີຍ ເບິ່ງແດ່ ຕາເວັນຮ້ອນແທ້ໆ. ແດດຢູ່. ໂອ້ ເອົາຂີ້ດິນຕົວເກົ່າມັນເປິະໆໃສ່ເນາະ. ໂດຍ ໂດຍ. ສະແດງວ່າຂະໜາດຂອງເຕົານີ້ເພີ່ມຂຶ້ນເລື້ອຍໆ. ໂດຍ ສາມາດອອກ ເອົາອອກກໍໄດ້ ອອກແບບແມ່ລູກກໍໄດ້. ແບບວ່າມັນເດ້ ແບບວ່ານີ້ເດ້ ເຈົ້າຖົມດິນແລ້ວມັນກໍໃຫຍ່ຂຶ້ນເລື້ອຍໆ. ໂດຍ. ແລ້ວກໍເພີ່ມຂຶ້ນ ເພີ່ມມາ ເພີ່ມມາເລື້ອຍໆ. ບໍ່ໄດ້ຢູ່ຊົງເກົ່າ. ເວລາໃສ່ຂີ້ຕົມນັ້ນ ມັນເປັນແຜ່ນດຽວເລີຍ ມັນຕິດເຂົ້ານີ້. ສະແດງວ່າມັນຂະຍືດອອກເລື້ອຍໆ ເລື້ອຍໆ. ໂດຍ. ບໍ່ໜ້າລະ ແຕ່ລະເຕົານີ້ ປ່ອງອອກເລີຍເນາະພີ່ນ້ອງ. ໂດຍ. ຂາບ້ານນີ້ ນີ້ໃສ່ນີ້. ສະບາຍດີອ້າຍ. ສະບາຍດີນ້ອງສີພະຈັນ. ເພາະແຕ່ລະເທື່ອນີ້ຫຍັບອອກເລີຍເຕົາເພິ່ນນີ້. ໂດຍ. ແຕ່ກີ້ນີ້ຢູ່ນີ້ນີ້. ໂດຍ. ເຕົານະເປັນງາມໆ ແຫຼະ ທີນີ້ແຫຼະ ຄືເພິ່ນໃສ່ພື້ນລົ້ນ ເຫັນບໍ່ນະພີ່ນ້ອງ? ຂະໜາດມັນຢູ່ປະມານນີ້ ແຕ່ເພິ່ນປິດແລ້ວມັນກະຄິດອອກບໍ່ພີ່ນ້ອງ? ນັ້ນແຫຼະ ມັນກໍເລີຍເປັນເຕົາຍາວມັນເລີຍ. ຕອນນີ້ກໍຖືວ່າເອົາພື້ນເຂົ້າເຕົາຮຽບຮ້ອຍເນາະ. ໂດຍ ໂດຍ. ບັດນີ້ກໍຊິທຳການໃສ່ອັນຂີ້ຕົມເປິແລ້ວເນາະ. ໂດຍ. ໃຊ້ເວລາບໍ່ເຫິງປານໃດບໍ່ເປິ? ກໍປະມານເຄິ່ງຊົ່ວໂມງນີ້. ເປິແລ້ວ ແລ້ວກໍທຳການຈູດເລີຍບໍ່ບັດນີ້? ໂດຍ ໂດຍ. ຊິຈູດແຫຼະ. ເຈົ້າເຮັດເຕົາມານີ້ຈັກປີແລ້ວອ້າຍ? ຫຼາຍປີແລ້ວ. ຫຼາຍປີ ກະ ໂດຍ ປະມານໃດບໍ່? 3 ປີນີ້ແຫຼະ. 3 ຫາ 4 ປີ. ໂດຍ. ກໍຄືທາງອ້າຍລຳພັນເນາະ. ໂດຍ. ຊື່ຜົວຂອງເພິ່ນນະພີ່ນ້ອງ ກໍຄືເປັນຄົນບ້ານຕັງຫວາຍໂຄກ. ໂດຍ. ເມືອງຊົນນະບູລີ ແຂວງສະຫວັນນະເຂດ ແຕ່ວ່າຜູ້ເປັນເມຍຂອງເພິ່ນນະຢູ່ບ້ານປົງອາລາງແມ່ນບໍ່? ໂດຍ. ເມືອງຊົນນະບູລີ ແຂວງສະຫວັນນະເຂດຄືກັນເນາະ. ໂດຍ. ລະຫວ່າງບ້ານເຈົ້າກັບບ້ານເມຍເຈົ້ານີ້ ໄລຍະຫ່າງປະມານ ຈາກທີ່ບ່າວພອນປະມານໄດ້ເບິ່ງ ໜ້າຈະ 5 6 ກິໂລ. ໂດຍ. ຈາກບ້ານປົງອາລາງຫາບ້ານຕັງຫວາຍໂຄກ ຕັງຫວາຍນ້ຳນະໄກເດ້. ໄກ. ຕັງຫວາຍນ້ຳກໍຄືບ້ານຜົວນ້ອງມຸ້ຍ ທີ່ບ່າວພອນໄປຫາມື້ນັ້ນ ແຕ່ບໍ່ພໍ້ນ້ອງມຸ້ຍເດ້ພີ່ນ້ອງ. ໂດຍ. ອັນນັ້ນຄືຕັງຫວາຍນ້ຳເນາະ ກໍຄືຕອນແລກໆນະ ທາງເມຍເຈົ້ານະໄປຢູ່ບ້ານເຈົ້າບໍ່? ໂດຍ. ແລະເຫດຜົນເປັນເພາະອີ່ຫຍັງຈັ່ງໄດ້ກັບມາບ້ານເມຍອີກຄັ້ງ ຫຼືວ່າທາງພຸ້ນແບບ ຂາດເຂີນບໍ່ ຫຼືຈັ່ງໃດ? ກໍຂາດເຂີນ. ຢູ່ພຸ້ນໃດ? ໂດຍ. ເມຍເຈົ້າໄປຢູ່ພຸ້ນນະຈັກປີ? ປະມານ 6-7 ປີນີ້ແຫຼະ. 6-7 ປີ. ໂດຍ. ຢູ່ເຮືອນອັນຍ່າບໍ່ ຫຼືຢູ່ເຮືອນເຈົ້າເອງ? ແບບອັນນັ້ນ ໂລງຕາກ. ໂລງຕາກ. ໂດຍ. ເຮືອນກໍຫຼັງນ້ອຍໆ. ໂດຍ. ຫຼັງສ່ຳບໍ່ເຮືອນເກົ່າເຈົ້າປັດຈຸບັນນີ້? ສ່ຳນີ້ແຫຼະ. ສ່ຳນີ້. ໂດຍ. ສັງກະສີບໍ່? ໂດຍ. ແລ້ວຫຼັງຈາກນັ້ນໄດ້ສະໄຟຢູ່ມ້າງມາພີ້ບໍ່? ກະມ້າງມາພີ້. ໂອ້ ສະແດງວ່າເຮືອນຫຼັງດຽວກັນນີ້. ໂດຍ. ມ້າງມາແຕ່ບ້ານຕັງຫວາຍນ້ຳ ເອີຍ ໂດຍ ຕັງຫວາຍໂຄ ແລ້ວມາຢູ່ນີ້. ໂດຍ. ກໍຄືເປັນເຮືອນເກົ່າເຈົ້ານີ້ແຫຼະເນາະ. ໂດຍ ໂດຍ. ແລະເຫດຜົນທີ່ຍ້າຍມານີ້ເປັນເພາະອີ່ຫຍັງ? ມີຈຸດປະສົງແບບວ່າຢາກຍ້າຍມາ? ກະເຮົາກໍບໍ່ມີດິນດອນຕອນຫຍ້າ ກໍຊິມາຢູ່ນຳພໍ່ນຳແມ່ນີ້. ຢູ່ນຳພໍ່ນຳແມ່ທາງເມຍນີ້. ໂດຍ. ກະ ທາງເຈົ້າກໍເປັນຄອບຄົວທີ່ຍາກຈົນ. ໂດຍ. ຍາດຕິພີ່ນ້ອງເຈົ້າມີຈັກຄົນ? ຍາດພີ່ນ້ອງກະ ຍາດພີ່ນ້ອງທາງພໍ່ກະຫຼາຍຄົນຢູ່. ໝາຍເຖິງວ່າຍາດຕິພີ່ນ້ອງເຈົ້າຄີງໆນີ້? ກະນ້ອງສາວ. ເຈົ້າມີນ້ອງສາວ? ໂດຍ. ລູກພໍ່ເຈົ້າຈັກຄົນ? ສອງຄົນບໍ່? ໂດຍ. ມີເຈົ້າແລ້ວກໍນ້ອງສາວ. ໂດຍ. ຕອນນີ້ພໍ່ກັບແມ່ເຈົ້າຍັງມີຊີວິດຢູ່ບໍ່? ຍັງ. ຍັງເບິດທຸກຄົນ? ເສຍແຕ່ແມ່. ຍັງແຕ່ພໍ່. ໂດຍ. ຕອນນີ້ພໍ່ເຈົ້າອາຍຸຈັກປີແລ້ວ? ປະມານ 50 ນີ້. 50. ໂດຍ. ສະແດງວ່າຍັງໜຸ່ມຢູ່ຕົວະນະ. ກໍໜຸ່ມ. ຕອນນີ້ເພິ່ນຢູ່ກັບໃຜ? ຢູ່ກັບນ້ອງສາວບໍ່? ເມຍ ເອົາເມຍໃໝ່. ໂອ້ ເອົາເມຍໃໝ່ຢູ່ເຮືອນ. ໂດຍ. ເພິ່ນກໍຢູ່ເຮືອນຂອງເພິ່ນ. ໂດຍ. ເຮືອນຂອງເພິ່ນເດ້ ສ່ຳໃດເຮືອນຂອງເພິ່ນ? ກະສ່ຳນະ ສ່ຳເຮືອນເພິ່ນ. ໂອ້ ສ່ຳເຮືອນທົ່ວໆໄປເນາະ. ໂດຍ. ປະມານສ່ຳນັ້ນເນາະ. ໂດຍ. ເພິ່ນກະມີລູກມີເຕົ້າແລ້ວບໍ່ ເອົາເມຍໃໝ່? ບໍ່ມີ. ບໍ່ມີ. ເພິ່ນເອົາກັນຈັກປີແລ້ວ? 3 ປີແລ້ວ. 3 ປີ ຢູ່ນຳກັນ 3 ປີເນາະ. ເມຍເສຍເນາະພີ່ນ້ອງ ກໍຄືແມ່ທາງອ້າຍລຳພັນນີ້ເສຍເຫິງແລ້ວເນາະ. ໂດຍ ໂດຍ. ເສຍຈັກປີແລ້ວແມ່ເຈົ້າອ້າຍ? ປະມານ 4 ປີນີ້ແຫຼະ. 4 ປີ. ໂດຍ. ແຕ່ວ່ານ້ອງສາວເຈົ້າຫາມີຄອບມີຄົວແລ້ວ? ມີແລ້ວ. ເພິ່ນເອົາສາມີບ້ານໃດ? ແກ້ງກອກ. ໂອ້ ສະແດງວ່າບ້ານບໍ່ຫຼ້າຕົວະນະ. ໂດຍ. ແກ້ງກອກບໍ່? ແຖວແກ້ງກອກດົງ. ແກ້ງກອກດົງ. ກະໂຕແກ້ງກອກແຫຼະເນາະ. ໂດຍ. ແຖວໆນັ້ນແຫຼະ. ສະແດງວ່າຈາກເມືອງຈຳພອນໄປຫາບ້ານເພິ່ນກະປະມານ 3-4 ກິໂລ. ໂດຍ. ເຈົ້າເຄີຍໄປບໍ່ແຖວນັ້ນ? ໄປເທື່ອໜຶ່ງ. ໄປເທື່ອດຽວ. ໂດຍ. ໄປສົ່ງໄພ້ເພິ່ນຫາບໍ່? ໂດຍ. ເພິ່ນແຕ່ງງານແຕ່ດົນແລ້ວ? ແຕ່ດົນແລ້ວ. ເຈົ້າກໍເຄີຍໄປສົ່ງເພິ່ນເນາະ? ໄປສົ່ງ. ເປັນແນວໃດສະຄອບຄົວນ້ອງສາວຢູ່ພຸ້ນ ເຮືອນຊານລານແປ້ນ? ກະສ່ຳພໍຢູ່ພໍກິນຢູ່. ກະສ່ຳຄົນຊາວບ້ານ ສ່ຳ ໂດຍ ໃຫຍ່ກວ່າເຮືອນເຈົ້ານີ້. ໂດຍ. ເປັນບ້ານແກ້ງກອກດົງນະ ໂດຍ ພີ່ນ້ອງ ເປັນທາງບ້ານທາງບ່າວຫຼ້າ ໂດຍ ວ່າຊັ້ນຊະ. ຄືບ່າວຫຼ້ານະ ເພິ່ນກໍຢູ່ບ້ານອັນນັ້ນ ບ້ານດົງເມືອງ. ໂດຍ. ກະນັ້ນກະໂຕແກ້ງກອກນັ້ນແຫຼະ. ແມ່ນ. ສ່ວນຂ້ອຍກໍຢູ່ເມືອງຈຳພອນຄືກັນ. ໂດຍ. ແຕ່ວ່າຈາກໂຕເມືອງຈຳພອນໄປຫາບ້ານຂ້ອຍນະ 20 ກວ່າຫຼັກ ປະມານ 25 26 27 ຫຼັກ. ໂດຍ. ຂ້ອຍກໍເປັນຄົນເມືອງຈຳພອນ. ໂອ້ ນ້ອງໄປເອົາຜົວ ໄປເອົາຜົວທາງນັ້ນເນາະ. ໂດຍ. ແລ້ວເພິ່ນມີລູກຈັກຄົນແລ້ວນ້ອງສາວເຈົ້າ? ນັ້ນລູກອັນນັ້ນສອງຄົນ. ຜູ້ຍິງກັບຜູ້ຊາຍບໍ່? ໂດຍ. ຜູ້ຊາຍໝົດ. ຜູ້ຊາຍເບິດສອງ. ໂດຍ. ຈັກປີແລ້ວລູກເພິ່ນ? ກະປະມານ 3 ປີ. ຄົນທີໜຶ່ງ 3 ປີ. ໂດຍ. ຄົນທີສອງ 2 ປີບໍ່ ຫຼື ໂດຍ 1 ປີ? ປະມານນັ້ນແຫຼະ. ປະມານນັ້ນເນາະ. ໂດຍ. ກໍຄືສະຫຼຸບແລ້ວນະ ອັນພໍ່ແມ່ເຈົ້ານະມີລູກຕັ້ງແຕ່ສອງຄົນ ເຈົ້າກັບນ້ອງສາວນີ້? ໂດຍ. ຫຼືວ່າເຄີຍມີແລ້ວເພິ່ນເສຍ? ເສຍຜູ້ໜຶ່ງ. ເສຍຜູ້ໜຶ່ງ. ໂດຍ. ຜູ້ຊາຍບໍ່? ຜູ້ຍິງ. ເປັນນ້ອງເຈົ້າອີກ? ໂດຍ. ເປັນນ້ອງຫຼ້າຂອງນ້ອງສາວເຈົ້າອີກ? ໂດຍ. ອັນນີ້ກໍຄືມາສອບຖາມເລື່ອງລາວຂອງເພິ່ນເນາະພີ່ນ້ອງ ເພາະວ່າທີ່ຜ່ານມາກໍຍັງບໍ່ເຄີຍສອບຖາມເບື້ອງເລິກເບື້ອງອັນນັ້ນປານໃດເນາະ. ໂດຍ. ກໍຄືອ້າຍໝື່ນ ເອີຍ ບໍ່ແມ່ນອ້າຍໝື່ນ ອ້າຍລຳພັນ ກະຍັງເຫຼືອແຕ່ພໍ່. ເຈົ້າກໍໄປຢ້ຽມຢາມຢູ່ບໍ່ພໍ່? ໄປ. ໄປຢູ່ ຄືກັນ ບໍ່ໄດ້ໄກປານໃດເນາະ. ໂດຍ. ພໍ່ຮູ້ແລ້ວບໍ່ວ່າມີຜູ້ໃຫຍ່ໃຈດີຊ່ອຍ? ກໍບໍ່ຮູ້. ບໍ່ຮູ້ ເພາະວ່າຍັງບໍ່ໄດ້ໄປຫາເພິ່ນເນາະ. ໂດຍ. ວ່າຊິໄປ. ພໍ່ກໍເຮັດນາບໍ່ຕອນນີ້ພໍ່ເຈົ້າ? ເຮັດ. ນາເພິ່ນຫຼາຍຢູ່ບໍ່? ກໍບໍ່ໄດ້ຫຼາຍ 13 ໄຮ່. 13 ໄຮ່. ໂດຍ. ເປັນນາຂອງເພິ່ນເອງເນາະ? ໂດຍ. ເພິ່ນກໍເຮັດກັບເມຍໃໝ່ເພິ່ນເນາະ? ໂດຍ. ເມຍໃໝ່ກໍຍັງບໍ່ທັນມີລູກບໍ່? ລູກມີ. ໝາຍເຖິງວ່າເມຍເພິ່ນນະມີລູກຕິດມານຳ? ໂດຍ. ຈັກຄົນລູກເພິ່ນ? ກະສາມຄົນ. ສາມຄົນ ແລ້ວສະຫຼຸບແລ້ວຍັງຢູ່ນຳກັນຫັ້ນບໍ່? ຢູ່ກະຜູ້ດຽວ. ໂອ້ ຢູ່ຜູ້ດຽວ ແຕ່ວ່າ ໂດຍ ຄົນໃຫຍ່ຂອງລູກເມຍລາວກະໄປມີຄອບມີຄົວເນາະ? ໂດຍ ເອົາຜົວແລ້ວ. ອາດຈະຍັງລຸກລຸງລຸກຫຼາໄປວ່າຊີ້. ໂດຍ. ເນາະ ແມ່ເຈົ້ານະເສຍ ເພິ່ນກໍໜ້າຈະປ່ວຍແຫຼະເນາະ ທາງບ້ານນະເສຍບໍ່? ໂດຍ ໂດຍ. ເພິ່ນເປັນຫຍັງ? ອ້າຍໝື່ນ ເອີ ອ້າຍລຳພັນ. ກໍວ່າອັນນັ້ນ ຕັບແຂງເນາະ. ໂອ້ ເປັນມະເຮັງຕັບ. ເພິ່ນກໍໜ້າຈະອາຍຸ 40 ກວ່າປີເນາະ. ໂດຍ. ຍັງໜຸ່ມໆຢູ່ 40 ກວ່າປີ. ພໍ່ນະ 50 ແຕ່ຈຳໄດ້ແມ່ນບໍ່ອາຍຸ ຫຼືວ່າຄ່າວໆ? ໜ້າຈະແມ່ນຢູ່ເນາະ. ກະແມ່ນີ້ໜ້າຈະລື່ນພໍ່. ແມ່ນບໍ່? ໂດຍ. ອໍ ແຕ່ທາງອ້າຍລຳພັນນີ້ກະຈຳອາຍຸຕົວເອງໄດ້ບໍ່? ບໍ່ໄດ້. ບໍ່ໄດ້ເນາະ. ໂດຍ ປະມານ 30 ກວ່າໆ ພີ່ນ້ອງເອີຍ. ອັນນີ້ເປັນຊາວບ້ານແກ້ງຫຼີ່ແມ່ນບໍ່? ນັ້ນແມ່ຄອນດີເດ້. ບ້ານໃດ? ນາທອງ ອັນນັ້ນເດ້ ຂາຍເຄື່ອງນະ. ແມ່ນບໍ່? ເມຍໝໍແຂດນະ. ພໍ່ສາວລອຍຫະ? ບໍ່ແມ່ນໃດ໋. ບ່ອນກະຂາຍເຄື່ອງຫັ້ນເດ້. ແມ່ນ. ບ້ານນາທອງໄປນີ້ກໍໄດ້ເນາະ. ໂດຍ. ບ້ານນາທອງໃຫຍ່. ກໍຄືມາຢູ່ບ້ານເມຍນະຈັກປີແລ້ວອ້າຍ? ກະປະມານ 6 ປີນີ້ແຫຼະ 6 ຫຼື 7 ນີ້ແຫຼະ. ແມ່ນບໍ່? ໂດຍ. ໂອ້ ກໍຄືມາຢູ່ນີ້ 6 ຫາ 7 ປີ ແຕ່ມາຢູ່ນີ້ຫາ 2 3 ປີ. ໂດຍ. ເຈົ້າຢູ່ກ່ອນໜ້ານີ້ໄປຢູ່ພາກເບື້ອງນັ້ນເນາະ? ພາກເບື້ອງນັ້ນ. ອໍ ເພາະວ່າເຂດແຖວລາວເທິງເຮົານີ້ເນາະພີ່ນ້ອງ ສ່ວນຫຼາຍຜູ້ຍິງນີ້ຈະໄປຢູ່ນຳຜົວເນາະ. ໂດຍ. ແຕ່ລະຄົນນີ້ເພິ່ນຈະໃຫ້ໄປຢູ່ນຳຜົວເນາະ ໂດຍ ພີ່ນ້ອງ. ເຫດຜົນທີ່ເພິ່ນໃຫ້ໄປຢູ່ນຳຜົວ ກະດຽວບ່າວພອນຈະເລົ່າຄ່າວໆໃຫ້ພໍ່ແມ່ພີ່ນ້ອງຟັງເນາະ. ກະຄືທາງເພິ່ນນະ ເຂດທາງເພິ່ນນະໃຫ້ສິດຜູ້ຊາຍ ໃຫ້ສິດໃນເມື່ອຫຍັງ? ໃຫ້ສິດແບບວ່າ ຖ້າຜູ້ໃດມີລູກຜູ້ຊາຍນີ້ ມູນມັງນີ້ຈະຕົກເປັນຂອງຜູ້ຊາຍຫຼາຍທີ່ສຸດ. ໂດຍ. ຈະຕົກເປັນຂອງຜູ້ຊາຍທັງນັ້ນເນາະ. ໂດຍ. ເກືອບ 80 ເປີເຊັນ 90 ເປີເຊັນ. ດຽວໃຫ້ລົດໄປກ່ອນ ຊິເລົ່າຕໍ່. ເອົາ ມາເລົ່າຕໍ່ ເພາະວ່າຜູ້ຊາຍນີ້ຈະໄດ້ມູນມັງຫຼາຍທີ່ສຸດເຂດລາວເທິງ ໂດຍ 80 ຫາ 90 ເປີເຊັນ. ໂດຍ. ເຫດຜົນເປັນເພາະອີ່ຫຍັງ? ເຫດຜົນກໍເປັນເພາະຜູ້ຍິງນີ້ເພິ່ນໃຫ້ໄປຢູ່ນຳຜົວ. ໂດຍ. ຄວາມໝາຍວ່າເພິ່ນມີລູກສາວນີ້ ເພິ່ນຕ້ອງໃຫ້ໄປຢູ່ນຳຜົວ ຜົວຊິຮັບລ້ຽງ. ໂດຍ. ຜົວຈະມີນາມີມູນຫຼາຍເດ້. ໂດຍ. ນຶກອອກບໍ່? ໂດຍ. ນັ້ນແຫຼະນະພີ່ນ້ອງ. ແລະທີນີ້ແຫຼະ ຜູ້ໃດມີລູກຊາຍນີ້ກະຈະເອົານາເອົາດິນນີ້ໃຫ້ລູກຊາຍຫຼາຍ ໃຫ້ລູກຊາຍ ໂດຍ ໃຫ້ລູກຊາຍຈົນເບິດ. ໂດຍ. ແຕ່ລູກຊາຍເອົາເມຍມາກະ ເມຍກະຊິກິນນຳຜົວ. ໂດຍ. ຫັ້ນນະ ນຶກອອກບໍ່? ໂດຍ. ຄິດອອກບໍ່ພີ່ນ້ອງ? ປະມານນັ້ນແຫຼະ. ໂດຍ. ຜູ້ຍິງນີ້ບໍ່ໄດ້ ໄດ້ກະບາງຄົນແທບເພິ່ນບໍ່ໃຫ້ເລີຍເນາະ. ໂດຍ ໂດຍ. ບໍ່ໃຫ້ເລີຍ ບາງຄົນເພິ່ນກໍແບ່ງໃຫ້ຢູ່ ແບ່ງໃຫ້ ແບ່ງ ໜ້ອຍດຽວໜຶ່ງ ໜ້ອຍດຽວ. ຢ່າງເຊັ່ນນາ 100 ເປີເຊັນ ແບ່ງໃຫ້ປະມານ 10 ເປີເຊັນ. ໂດຍ. ເນາະ. ໂດຍ. ນອກຫັ້ນຕົກເປັນຂອງຜູ້ຊາຍເບິດ. ໂດຍ. ກໍເພິ່ນເຮັດແນວນີ້ຫະ ກໍຄື ເອົ້າ ເພາະວ່າລູກຊາຍເອົາເມຍມາກໍຕ້ອງລ້ຽງເມຍ. ໂດຍ. ເນາະ ລ້ຽງເມຍແລ້ວກໍລ້ຽງລູກ ແລ້ວກໍຕ້ອງມີນາຫຼາຍເນາະ. ໂດຍ. ມີນາຫຼາຍປະມານນີ້ນະພີ່ນ້ອງ. ສ່ວນຜູ້ຍິງກະໃຫ້ເຂົາເຈົ້າໄປຫາກິນນຳຜົວເຂົາຕໍ່. ໂດຍ. ນັ້ນລະ ແຕ່ວ່າລາວລຸ່ມພັດບໍ່ແມ່ນ ລາວລຸ່ມພັດວ່າລູກຜູ້ຍິງຜູ້ຊາຍມູນມັງນີ້ປັນສ່ຳກັນເບິດ ໝາຍເຖິງປັນນາກັນຫັ້ນນະ. ໂດຍ. ໄດ້ ສ່ວນຫຼາຍລາວລຸ່ມນີ້ ຜູ້ຊາຍນີ້ຈະໄປສູ້ເມຍໄດ໋. ໂດຍ. ເຫດຜົນທີ່ໄປສູ້ກໍຄື ຜູ້ຊາຍນີ້ເປັນຄົນຕ້ອງໄປສູ້ເມຍ ຄ່າດອງຈະຫຼຸດ. ສົມມຸດວ່າຄ່າດອງ 50 ລ້ານ ເອົາເມຍມາເຮືອນ ຖ້າຊາຍລາວລຸ່ມເນາະ. ໂດຍ. ສາວຈອມມາແຕ່ໃສເດ້? ສະບາຍດີສາວຈອມ. ສະບາຍດີ. ມາແຕ່ໃສ? ມາແຕ່ນາ. ໂອ້ ຫາກະເຫັນເພິ່ນເນາະ. ມາພີ້ດູສາວຈອມ. ມາໂດ. ເຂົ້າ. ເອີ ເຂົ້າ. ເນາະ ອັນນີ້ສາວຈອມເນາະພີ່ນ້ອງ. ກໍຄືກ່ອນເຮົາຈະມາພໍ້ຄອບຄົວພໍ່ລຸງຫ້ານີ້ ກໍຄືນີ້ແຫຼະເນາະພີ່ນ້ອງ ກໍຄືຜ່ານໄປນາສາວຈອມຫັ້ນແຫຼະເນາະ. ໂດຍ. ເປັນໃດສາວຈອມ ຢູ່ດີມີແຮງບໍ່? ໂດຍ ກໍຢູ່ໄປເລື້ອຍ. ເປັນໃດ ກິນຢົງກິນຢາຍັງຄືເກົ່າບໍ່? ຍັງຄືເກົ່າ. ຍັງຄືເມື່ອຍຄືເກົ່າ. ດຽວນີ້ກໍສັ່ນເລີຍ ເອົາເຂົ້າສາມກະສອບ ໄປໄວ້ຫວ່ານຢູ່ນາ. ກະຈ່ອຍລົງກວ່າເກົ່າເນາະ. ໂດຍ. ເປັນແນວໃດນີ້ ຄິດຫຼາຍບໍ່? ເມື່ອຍ. ເມື່ອຍ. ໂດຍ. ກິນຢາກໍຍັງບໍ່ບັນເທົາເນາະ. ບໍ່ເຊົາຄືກັນ. ກິນເບິດສອງຂວດແລ້ວບໍ່? ສອງຂວດ. ກິນຢາສະໝຸນໄພກໍແບບນີ້ແຫຼະເນາະ. ເຂົາວ່າພື້ນເມືອງ ເຂົາວ່າດີຫາຍຂາດ ເຂົາບໍ່ຮູ້. ຮູ້ຈັກກັນບໍ່? ອ້າຍລຳພັນ. ຮູ້ຈັກ. ຮູ້ຈັກຢູ່. ໂດຍ. ກໍຄືວ່າແລ້ວບ້ານໃກ້ກັນເນາະ. ໂດຍ. ເຊິ່ງຈາກເຮືອນເຈົ້າໄປຫາທາງຖຽງນາສາວຈອມກໍປະມານ 2 ຫຼັກເອງເນາະ. ໂດຍ. ກໍຮູ້ຈັກກັນ. ຮູ້ຈັກກັນ. ເຂົາວ່າບ້ານດຽວກັນຫັ້ນແຫຼະ. ບ້ານດຽວກັນ ບ້ານປົ່ງ. ປົ່ງອາລາມ. ຄືສອງບ້ານນະ ບ້ານປົ່ງເນາະ. ໂດຍ. ບ້ານປົ່ງກໍບ້ານໜຶ່ງ ອາລາງກໍຄືບ້ານໜຶ່ງ. ໂດຍ. ແຕ່ເພິ່ນຮ້ອງຄວບກັນ ບ້ານປົ່ງ ອາລາງ. ບ້ານປົ່ງອາລາງ ແຕ່ເພິ່ນເຮັດເປັນບ້ານດຽວບໍ່ດຽວນີ້? ໂດຍ ດຽວນີ້ກໍບ້ານດຽວ. ເອີ ເຮັດເປັນບ້ານດຽວແລ້ວມັນຈະບໍ່ສັບສົນເນາະ. ໂດຍ. ບ້ານປົ່ງອາລາງ. ເອີ້ນວ່າປົ່ງອາລາງ. ເປັນບ້ານດຽວກັນເລີຍ ປະມານ 100 ກວ່າ 200 ຫຼັງຄາເຮືອນກໍວ່າກັນໄປ. ບັດໄປນີ້ອີກ ຜ່ານນາຈະໄປນີ້ກໍເປັນບ້ານປົ່ງເນາະ ປົ່ງອາລາງບໍ່? ບ້ານອາລາງນ້ອຍເດ້ເນາະ. ອາລາງນ້ອຍ. ອາລາງນ້ອຍໂຕນີ້. ອາລາງໃຫຍ່. ອາລາງໃຫຍ່ຄືທາງ ທາງນີ້ ທາງບ້ານປົ່ງນີ້. ເຈົ້າຊິເຂົ້າບ້ານ? ໄປເອົາເຂົ້າ. ໄປເອົາເຂົ້າເນາະ. ເປັນຈັ່ງໃດ ກິນຢົງກິນຢາ? ກໍຍັງຄືເກົ່າ. ຍັງຄືເກົ່າ. ໂດຍ. ບໍ່ມີຄວາມຮູ້ສຶກດີຂຶ້ນເລີຍ? ບໍ່ ຍັງເມື່ອຍຄືເກົ່າ ແລ້ວກໍຍັງເປັນຄືເກົ່າ. ກະຊິວ່າໃດເນາະ ເປັນຢາສະໝຸນໄພ. ໂດຍ. ຖ້າວ່າມີເງິນມີຄຳ ຍັງວ່າໄປຫາໝໍໂດຍຕົງໂລດເນາະ. ໂດຍ. ເພິ່ນຊິໄປຂູດອອກນັ້ນນີ້ກໍວ່າກັນໄປ. ກະອັນນີ້ກະກິນຢາເບິດໄປຈັກຂວດແລ້ວ? ສອງ ຂວດທີສາມແລ້ວ. ສາມຂວດແລ້ວເນາະ. ໂດຍ. ຂວດທີສາມແລ້ວ. ລອງກິນເບິ່ງໃຫ້ເບິດກ່ອນເນາະ. ໂດຍ. ສາວຈອມກະ ທາງຊຸມເຮົາກະບໍ່ໄດ້ຄ່ອຍໄປຫາເພິ່ນຫຼາຍວັນຢູ່ນະພີ່ນ້ອງ. ມື້ນີ້ເຫັນທາງເພິ່ນຜ່ານມາເນາະ ເພິ່ນຊິເຂົ້າບ້ານ ກໍຄືຈາກເຮືອນທາງອ້າຍລຳພັນໄປຫາຖຽງນາທາງສາວຈອມກໍປະມານ 2 ຫຼັກໜ້ອຍໆ ກະເຖິງເນາະ 2 ຫຼັກປາຍໆເນາະ. ເອົາເຂົ້າມາຫວ່ານ. ເອີ ຝົນບໍ່ໄດ້ຕົກ ແຕ່ກະໄປເອົາມາໄວ້ ຢ້ານຝົນຕົກແລ້ວໄປເອົາບໍ່ໄດ້. ຊິຫວ່ານກ້າບໍ່? ໂດຍ ຖ້າວ່າຝົນຕົກກະຊິຫວ່ານ. ເອົາລະພໍ່ແມ່ພີ່ນ້ອງ ຕອນນີ້ກໍມາຮອດຊ່ວງທ້າຍຄລິບແລ້ວເນາະ. ທາງອ້າຍລຳພັນນີ້ຢູ່ບ້ານຕັງຫວາຍຄູກນະພີ່ນ້ອງ ເຊິ່ງຈາກເຮືອນເພິ່ນໄປກໍປະມານ 5-6 ຫຼັກເນາະ. ສ່ວນທາງເມຍເພິ່ນນີ້ກໍບ້ານປົ່ງອາລາງນະພີ່ນ້ອງ ບ້ານດຽວກັບສາວຈອມ ບ້ານດຽວກັບສາວລີນະພີ່ນ້ອງ ສາວລີທີ່ນອນໃນຄອກແບ້ຫັ້ນເດ້ນະພີ່ນ້ອງເນາະ. ກໍຄືໝູ່ບ້ານດຽວກັນເນາະ. ເອົາ ພີ່ນ້ອງເອີຍ ສຳລັບຄລິບນີ້ ບ່າວພອນກໍຊິໄດ້ຂໍໂຕຈົບຄລິບພຽງເທົ່ານີ້ກ່ອນ. ກໍມີແຕ່ວ່າຕິດຕາມ EP ຕໍ່ໄປເນາະ ເຊິ່ງ EP ຕໍ່ໄປທາງບ່າວພອນກໍຊິໄດ້ມາອັບເດດເພິ່ນຄືເກົ່າເນາະພີ່ນ້ອງ. ເຊິ່ງກໍມາເລື້ອຍຢູ່ເນາະພີ່ນ້ອງ ບາງມື້ກໍບາງມື້ມາເນາະ. ເອົາ ພີ່ນ້ອງເອີຍ ໄປກ່ອນເດີ ສະບາຍດີ.